ໄມ້ຍັງຫຼາຍ ແລະ ອາກາດຍັງດີ, ແຕ່ວ່າໃນວຽງຈັນນີ້ ມັນມີຜົນອາກາດທີ່ອົບເອົ້າ ຮ້ອນຫຼາຍ ແລະ ມົນລະພິດ ທໍ່ນ້ຳເສຍ. ໂດຍ ແລ້ວບັນຫາເລື່ອງມົນລະພິດທາງອາກາດເດ ເຫັນວ່າເປັນບັນຫາທີ່ໜ້າເປັນຫ່ວງບໍ່ໂຕນີ້? ໜ້າເປັນຫ່ວງຫຼາຍເດ້ ເພາະວ່າໂດຍສະເພາະແມ່ນອັນເດືອນ 4 ເຂົາວ່າ PM 2.5 ແມ່ນບັນຫາກ່ຽວກັບສິ່ງແວດລ້ອມຫຼາຍທີ່ສຸດໃນຊ່ວງນັ້ນ ເພາະວ່າເປັນຊ່ວງທີ່ປະຊາຊົນລາວເຂົາອັນຖາງປ່າເຮັດໄຮ່ ແລະ ມີການຈູດປ່າຂຶ້ນ ເຊິ່ງທຳໃຫ້ໃນຊ່ວງໄລຍະນັ້ນເກີດອັນບັນຫາມົນລະພິດທາງອາກາດຫຼາຍສຸດ ໂດຍສົ່ງຜົນສະທ້ອນທາງສຸດກໍຄືໃນວຽງຈັນນີ້ ເພາະວ່າຊ່ວງນັ້ນຕອນອັນທ່ຽງໆ ເຮົາຈະເບິ່ງຄືເຫັນໝອກຫັ້ນນະ ແຕ່ວ່າບໍ່ແມ່ນໝອກ ອັນນັ້ນເປັນອັນມົນລະພິດ ເຮົາຈະເຫັນແບບຄ້າຍໆຄືໝອກຫັ້ນນະ. ລະບັນຫາດັ່ງກ່າວນີ້ໄດ້ ອັນນ່າ ເຫັນວ່າຄົນລາວເຮົາມີການຕື່ນໂຕຫຼາຍບໍ່ ເລື່ອງບັນຫາມົນລະພິດ? ອັນບັນຫາມົນລະພິດໂຕນີ້ ຄັນມີການຕື່ນໂຕບໍ່? ມີ ແຕ່ວ່າໃນ 100 ເປີເຊັນນີ້ ນ້ອງຄິດວ່າໜ້າຈະມີ 45 ເປີເຊັນທີ່ມີການຕື່ນໂຕແລ້ວ ແລະ ມີການບົວລະບັດແລ້ວ ແຕ່ວ່າເຫຼືອອັນເປີເຊັນທີ່ເຫຼືອນັ້ນ ນ້ອງຄິດວ່າເຂົາເຈົ້າຍັງບໍ່ໄດ້ຮັບຮູ້ກ່ຽວກັບບັນຫາສິ່ງແວດລ້ອມນີ້ນະ. ຍ້ອນຫຍັງເຂົາເຈົ້າຈຶ່ງຄ່ອຍບໍ່ໄດ້ຮັບຮູ້ບັນຫານີ້? ຍ້ອນວ່າການປະຊາສຳພັນບໍ່ທົ່ວເຖິງບໍ່ ຫຼືວ່າຍ້ອນວ່າເຂົາເຈົ້າບໍ່ມີຄວາມຮູ້ເລື່ອງນີ້ຫຼາຍກວ່າ? ອັນຕາມນ້ອງຄິດເນາະ ນ້ອງຄິດວ່າເຂົາເຈົ້າບໍ່ມີຄວາມຮູ້ທົ່ວເຖິງ ແລ້ວອັນເຂົາເຈົ້າບໍ່ມີການເຜີຍແຜ່ອອກສູ່ພາຍນອກຫັ້ນນະ. ແລ້ວບາງຄົນເຂົາເຈົ້າກໍຮູ້ວ່າ ອັນການຈູດປ່າເປັນການທຳລາຍສິ່ງແວດລ້ອມ ແຕ່ວ່າມັນຈຳເປັນຫັ້ນແຫຼະ ຄືເຂົາເຈົ້າບໍ່ມີທີ່ດິນເຮັດກິນເຮັດນາເນາະ ເຂົາເຈົ້າຈຳເປັນຕ້ອງເຮັດເຂົ້າໂດຍການຖາງປ່າເຮັດໄຮ່ເນາະ. ສະແດງວ່າເຂົາເຈົ້າມີຄວາມຈຳເປັນ ໂອ້ ມີຄວາມຈຳເປັນຫຼາຍໃນການທຳໂຕນີ້. ນັກສຶກສາອີກນາງໜຶ່ງໃນຄະນະສິ່ງແວດລ້ອມ ກໍກ່າວໃນທຳນອງດຽວກັນວ່າ ບັນຫາອາກາດເປັນພິດ ຫຼື ມົນລະພິດທາງອາກາດໃນລາວ ຍັງຖືເປັນບັນຫາທີ່ຕ້ອງໄດ້ຮັບການແກ້ໄຂຢ່າງຮີບດ່ວນ. ວັນສິ່ງແວດລ້ອມໂລກນີ້ ຄິດວ່າບັນຫາສິ່ງແວດລ້ອມໃນປະເທດລາວນີ້ໜ້າເປັນຫ່ວງບໍ່ ຕາມທີ່ນ້ອງສັງເກດເບິ່ງ? ເປັນຫ່ວງ ໜ້າເປັນຫ່ວງຫຼາຍ. ເປັນຈັ່ງໃດແດ່ບັນຫາສິ່ງແວດລ້ອມບ້ານເຮົາ? ຂອງປະເທດລາວນີ້ຫຼັກໆກໍແມ່ນບັນຫາສິ່ງແວດລ້ອມທາງອາກາດ ຄືຂີ້ຝຸ່ນ ແລ້ວກໍມີບັນຫາຂີ້ເຫຍື້ອແບບພລາສຕິກ ທິດຊູ ອີ່ຫຍັງຕ່າງໆ ທີ່ວ່າກະຈາຍຕາມຫົນທາງ ກະຈາຍຕາມຕຶກອາຄານອີ່ຫຍັງ ບ້ານເຮືອນ. ໂດຍ. ໂດຍ ລະນ້ອງຄິດວ່າບັນຫາໃດເປັນບັນຫາທີ່ວ່າ ອັນນ່າ ສົມມຸດວ່າບັນຫາສິ່ງແວດລ້ອມເນາະ ມົນລະພິດທາງອາກາດ ມົນລະພິດທາງນ້ຳ ມົນລະພິດທາງສຽງ ຈັ່ງຊີ້ນະ ນ້ອງຄິດວ່າບັນຫາໃດຄວນເປັນບັນຫາທີ່ວ່າໄດ້ຮັບການແກ້ໄຂກ່ອນໝູ່? ນ້ອງຄິດວ່າອາກາດ ເພາະວ່າອາກາດນີ້ມັນເປັນບັນຫາທີ່ວ່າສຳຄັນກວ່າໝູ່ ເພາະວ່າຄົນເຮົານີ້ຫາຍໃຈ ຖ້າຂາດການຫາຍໃຈຈະຂາດລົມ ຂາດຊີວິດເລີຍ ເພາະວ່າຂາດນ້ຳ 7 ມື້ 5 ມື້ຈຶ່ງຕາຍ ແຕ່ວ່າຂາດອາກາດນີ້ ໄດ້ແຕ່ 2 ນາທີນີ້ ເຮົາກໍຈະບໍ່ລອດແລ້ວ. ໂດຍ. ແລ້ວຄິດວ່າໃນໝູ່ຊາວໜຸ່ມນັກສຶກສານີ້ ເຫັນວ່າມີຄວາມຕື່ນໂຕໃນເລື່ອງບັນຫາສິ່ງແວດລ້ອມຫຼາຍຂຶ້ນບໍ່ ປັດຈຸບັນນີ້? ຫຼາຍຂຶ້ນ ເພາະວ່າມີການໂຄສະນາອີ່ຫຍັງຫຼາຍຂຶ້ນ ເພາະວ່າທຸກຄົນເລີ່ມຈະເຫັນບັນຫາສິ່ງແວດລ້ອມນີ້ສຳຄັນ ເພາະວ່າເຂົາເຈົ້າຈະດຳລົງຊີວິດໄປໄດ້ດີ ຫຼືວ່າມີຊີວິດສັ້ນຊີວິດຍາວ ກໍຂຶ້ນກັບບັນຫາສິ່ງແວດລ້ອມ. ໂດຍ. ໂດຍ. ສ່ວນນັກເຄື່ອນໄຫວສົ່ງເສີມສິ່ງແວດລ້ອມໃນລາວ ກໍໄດ້ໃຫ້ທັດສະນະວ່າ ບັນຫາຂີ້ເຫຍື້ອ ແລະ ການຈັດການເລື່ອງຂີ້ເຫຍື້ອໃນລາວ ຖືເປັນບັນຫາທີ່ຕ້ອງໄດ້ຮັບການເອົາໃຈໃສ່ເປັນອັນດັບຕົ້ນໆ ນອກເໜືອຈາກບັນຫາມົນລະພິດທາງອາກາດ. ອັນນ່າ ຫົວຂໍ້ຫຼັກຂອງອົງການສະຫະປະຊາຊາດວ່າດ້ວຍວຽກງານສິ່ງແວດລ້ອມນີ້ ເພິ່ນກໍວ່າບັນຫາ air pollution ເນາະ ຫຼືວ່າມົນລະພິດທາງອາກາດ. ເຫັນວ່າບັນຫາມົນລະພິດທາງອາກາດຢູ່ບ້ານເຮົານີ້ ເປັນບັນຫາທີ່ເອີ້ນວ່າເປັນບັນຫາທີ່ນັບມື້ນັບມີຄວາມຮຸນແຮງບໍ່ ຫຼືວ່າເປັນບັນຫາທີ່ຄວນໄດ້ຮັບການແກ້ໄຂ ພາກສ່ວນກ່ຽວຂ້ອງຄວນເອົາໃຈໃສ່ຕື່ມບໍ່ໂຕນີ້? ແນ່ນອນ ເພາະວ່າມັນຊິຮຸນແຮງຂຶ້ນ ເພາະວ່າໂດຍສ່ວນໂຕເອງລະນ້ອງແມ່ນເຄື່ອນໄຫວດັ່ງທີ່ອ້າຍເວົ້າລະ ເວລາທີ່ວ່າລົງຊຸມຊົນ ເວລາທີ່ເຮົາບອກເຂົາເຈົ້າ ໜຶ່ງແມ່ນເວົ້າເລື່ອງຂອງຂີ້ເຫຍື້ອກ່ອນ ກໍຄືຢຸດການເຜົາຈັ່ງຊີ້ນະ ເຂົາເຈົ້າກໍຊິອ້າງມາໃນເລື່ອງຂອງ ແຕ່ກີ້ເຄີຍເຜົາມາ ມັນກະບໍ່ເຫັນວ່າຊິມີບັນຫາຫຍັງ. ດ້ວຍຄວາມທີ່ວ່າໂລກເຮົາປ່ຽນ, ອຸນຫະພູມປ່ຽນ, ແລ້ວປະລິມານຂີ້ເຫຍື້ອມັນກະຫຼາຍຈັ່ງຊີ້ນະ. ແລ້ວຕໍ່ກັບອີກບັນຫາໜຶ່ງກໍຄືເວົ້າເລື່ອງຂອງການຖາງປ່າເຮັດໄຮ່. ເພາະວ່າເວົ້າເລື່ອງຂອງວຽກງານອາຊີບດ້ວຍແຫຼະຂອງປະຊາຊົນເອງ. ກໍຄືເນາະ ຄັນເຂົາເຈົ້າຢຸດໂຕນັ້ນ ກໍຄືເຂົາເຈົ້າຊິບໍ່ມີພື້ນທີ່ທຳກິນເລີຍ ເພາະວ່າດຽວນີ້ເຮົາກໍຜັນປ່ຽນເອີ້ນການຖາງປ່າເຮັດໄຮ່ເປັນກະສິກຳແບບເນີນສູງຈັ່ງຊີ້ນະ. ແຕ່ລະປະເທດກໍມີບັນຫາທີ່ແຕກຕ່າງກັນໄປເນາະ, ແຕ່ວ່າບັນຫາສິ່ງແວດລ້ອມບ້ານເຮົາຫຼັກໆນີ້ຊິແມ່ນ ໃນທັດສະນະຂອງເຈົ້ານີ້ແມ່ນບັນຫາເລື່ອງຂີ້ເຫຍື້ອເນາະ ຕອນນີ້ເນາະ. ໂດຍ. ຍ້ອນຫຍັງຈັ່ງຄ່ອຍຄິດວ່າບັນຫາຂີ້ເຫຍື້ອ? ຍ້ອນວ່າການຈັດການມັນຍັງບໍ່ດີບໍ່ ຫຼືວ່າເປັນຍ້ອນອັນໃດ? ໜຶ່ງແມ່ນວ່າເລື່ອງຂອງການຈັດການນຳ ແລະ ສອງວ່າເລື່ອງຂອງຈິດສຳນຶກຂອງກະໂຕມະນຸດເຮົາເອງ ຂອງປະຊາຊົນເຮົາເອງ ເພາະວ່າຢູ່ໃນຂົງເຂດບາງຂົງເຂດ ຄືເຂດການທ່ອງທ່ຽວ ປະຊາຊົນໃນເຂດນັ້ນໄດ້ຮັບການອົບຮົມ ແລະ ກໍໄດ້ຮັບການຝຶກສອນຈາກໂຄງການຕ່າງໆ ທີ່ວ່າເຂົ້າໄປໃນເຂດນັ້ນຈັ່ງຊີ້ນະ. ແຕ່ວ່າສິ່ງທີ່ເຮົາເບິ່ງຂ້າມໄປກໍຄືໃນເລື່ອງຂອງບຸກຄົນພາຍນອກທີ່ວ່າເຂົ້າມາ ເປັນຕົ້ນວ່າແມ່ນນັກທ່ອງທ່ຽວ ຫຼືວ່າແຂກທີ່ວ່າກາຍໄປກາຍມາຈັ່ງຊີ້ນະ. ຄືເຂດທ່ອງທ່ຽວທີ່ປະຊາຊົນເຂົາເຈົ້າ ກ່ອນຊິເປີດແຫຼ່ງທ່ອງທ່ຽວ ກໍໄດ້ມີການອົບຮົມຕ່າງໆແລ້ວ ເວົ້າເລື່ອງຂອງການຮັກສາສະພາບແວດລ້ອມແນວໃດຊີ້ນະ. ແຕ່ວ່າບັນຫາທີ່ວ່າຕາມມາ ກໍຈະເປັນກະໂຕຂອງບຸກຄົນພາຍນອກທີ່ວ່າເຂົ້າໄປທ່ອງທ່ຽວໃນເຂດນັ້ນເປັນສ່ວນໃຫຍ່. ໝາຍຄວາມວ່າເຖິງວ່າຄົນທ້ອງຖິ່ນຈະມີການຮັກສາສິ່ງແວດລ້ອມ ຫຼືວ່າຮັກສາ ເອີ້ນວ່າມີການຈັດການຂີ້ເຫຍື້ອທີ່ດີແລ້ວ, ແຕ່ວ່ານັກທ່ອງທ່ຽວເນາະ ທີ່ມາຈາກພາກສ່ວນອື່ນ ເຂົາເຈົ້າອາດຈະຮູ້ເທົ່າບໍ່ເຖິງການ ຫຼືວ່າບໍ່ມີຄວາມຮູ້ເລື່ອງນີ້ ກໍຖິ້ມຊະຊາຍ ກໍເຮັດໃຫ້ພື້ນທີ່ດັ່ງກ່າວນັ້ນເປັນບັນຫາເນາະ ຕອນນີ້ເນາະ. ໂດຍ ອັນນີ້ແມ່ນເວົ້າເລື່ອງຂອງເຂດທ່ອງທ່ຽວ ແລະ ອີກບັນຫາໜຶ່ງກໍຄືເວົ້າເລື່ອງຂອງການຈັດການຂີ້ເຫຍື້ອ ຫຼືວ່າອັນພາກສ່ວນທີ່ກ່ຽວຂ້ອງຫັ້ນຍັງບໍ່ຄວບຄຸມ. ຄືຍົກຕົວຢ່າງເຊັ່ນວ່າໃນເທດສະບານຂອງເຮົານີ້ມີ ອພບ ທີ່ວ່າແຕ່ລະວັນພຸດ ຫຼືວ່າແຕ່ລະອາທິດ ບາງເຂດກໍມື້ໜຶ່ງສອງເທື່ອໃນການທີ່ວ່າມາເອົາຂີ້ເຫຍື້ອຊີ້ນະ, ແຕ່ວ່າໃນເຂດຊຸມຊົນ ຫຼືວ່າໃນເຂດອື່ນທີ່ວ່າຍັງບໍ່ທັນຄວບຄຸມໃນໂຕນີ້ ເຂົາເຈົ້າກໍຈະໃຊ້ວິທີໃນການຈູດ. ອັນນີ້ກໍເປັນການຈັດການຂີ້ເຫຍື້ອທີ່ແບບບໍ່ຖືກຕ້ອງ ແລ້ວກໍບໍ່ຖືກວິທີ. ນັ້ນແມ່ນທັດສະນະຂອງຊາວໜຸ່ມນັກສຶກສາລາວ ແລະ ນັກເຄື່ອນໄຫວສົ່ງເສີມສິ່ງແວດລ້ອມໃນລາວ ທີ່ໄດ້ສະທ້ອນທັດສະນະຂອງເຂົາເຈົ້າ ເນື່ອງໃນວັນສິ່ງແວດລ້ອມໂລກ ແລະ ບັນຫາສິ່ງແວດລ້ອມໃນລາວ ຕໍ່ຜູ້ສື່ຂ່າວວິທຍຸເອເຊຍເສລີ. ສະບາຍດີ. ກໍຫວັງວ່າພໍ່ແມ່ພີ່ນ້ອງກໍຈະໄດ້ຟັງນຳກັນເນາະ ຂ່າວເລື່ອງສະພາບສິ່ງແວດລ້ອມຢູ່ໃນ ສປປ ລາວເນາະ ໃນປັດຈຸບັນ ກໍບັນຫາກໍຫຼາຍ ທັງມົນລະພິດເນາະ ທາງອາກາດ ທາງນ້ຳເນາະ ທາງດິນເນາະ ຫຼາຍສິ່ງຫຼາຍຢ່າງ ທີ່ວ່າກຳລັງເປັນໄພອັນຕະລາຍໃຫ້ແກ່ຊີວິດການເປັນຢູ່ຂອງປະຊາຊົນລາວເນາະ ເລື່ອງມົນລະພິດ ເລື່ອງຝຸ່ນລະອອງ 2.5 ຫຍັງກໍແລ້ວແຕ່ ເລື່ອງການຈູດປ່າເນາະ ເຜົາທຳລາຍປ່າເພື່ອຊິປູກຝັງ ເພື່ອທີ່ປູກເຂົ້າປູກນ້ຳ ກໍຍ້ອນວ່າປະຊາຊົນບໍ່ມີທີ່ຢູ່ທຳກິນ ກໍຕ້ອງໄດ້ອາໄສເນາະ ການປູກແບບເຂົາປູກຢູ່ເທິງພູວ່າຊັ້ນເນາະ ແຕ່ກ່ອນຊິປູກກໍຕ້ອງໄດ້ຈູດໄດ້ເຜົາ ກໍເປັນບັນຫາເນາະ ກໍບໍ່ແມ່ນມີແຕ່ຢູ່ໃນບ້ານເຮົາ ຢູ່ໃນປະເທດຂ້າງຄຽງກໍໜັກເຊັ່ນດຽວກັນເນາະ ມີໝອກມີຄວັນເນາະ ຫາຍໃຈກັນຍາກ ແລ້ວກະມົນລະພິດທາງນ້ຳກະມີ ສານເຄມີ ໂອ ກະຕຶກຄຶກໂຄມ ທາງພື້ນດິນກະມີ ທາງອາຫານການກິນ ກະລ້ວນແລ້ວແຕ່ເປັນໄພອັນຕະລາຍ ໃຫ້ແກ່ຊີວິດການເປັນຢູ່ຂອງພໍ່ແມ່ພີ່ນ້ອງປະຊາຊົນ ຢູ່ໃນ ສປປ ລາວ ຢູ່ໃນເຂດເມືອງໃຫຍ່ນີ້ລະ. ເລື່ອງບັນຫາຂີ້ເຫຍື້ອກໍຄືເຮົາເວົ້າກັນເນາະ ເປັນບັນຫາໜັກເຊັ່ນດຽວກັນ ກໍແກ້ບໍ່ໄດ້ ບໍ່ມີຄວາມສາມາດຊິແກ້ ກໍເລີຍເປັນວຽກງານທີ່ ອ້າວ ແມ່ນຜູ້ໃດໂທເຂົ້າມາເນາະ. ຂໍອະໄພຫຼາຍໆເນາະ ກຳລັງອອກອາກາດ. ກໍບັນຫາມັນຍາກຈັ່ງຊັ້ນແຫຼະເນາະ ແຕ່ວ່າປະ ປະຊາຊົນທີ່ລຳບາກ ບໍ່ມີທີ່ເພິ່ງເນາະ. ລັດຖະບານກໍເຮັດໄດ້ສ່ຳເຮັດໄດ້ ເພາະວ່າໜຶ່ງມາບໍ່ມີງົບປະມານ ບໍ່ມີບຸກຄະລາກອນເນາະ ແລ້ວກໍບໍ່ມີເຄື່ອງໄມ້ເຄື່ອງມື ບໍ່ມີຄວາມສາມາດທີ່ແກ້ໄຂບັນຫາໄດ້ ກໍເລີຍເປັນບັນຫາທີ່ຍືດເຍື້ອຍາວນານວ່າຊັ້ນເນາະ ແກ່ຍາວ. ກໍຈັ່ງໃດກໍດີ ກໍຕິດຕາມເບິ່ງກັນຕໍ່ໄປ ພໍ່ແມ່ພີ່ນ້ອງ ວ່າຂ່າວແຕ່ລະຂ່າວທີ່ເກີດຂຶ້ນຢູ່ໃນ ສປປ ລາວ ນີ້ມັນຄືຫຍັງແດ່. ອີກຂ່າວໜຶ່ງເນາະ ກໍແມ່ນວັນປູກຕົ້ນໄມ້ ວັນທີ 1 ມິຖຸນາ ເປັນວັນປູກຕົ້ນໄມ້ສາກົນອີກ ເປັນວັນປູກຕົ້ນໄມ້ຂອງລາວເຊັ່ນດຽວກັນເນາະ. ກະເພິ່ນກະປຸກລະດົມກັນປູກຕົ້ນໄມ້ ຊິໃຫ້ພື້ນທີ່ລາວນີ້ເຕັມໄປດ້ວຍສີຂຽວເນາະ ຄອບຄຸມ 70 ເປີເຊັນ ແຕ່ວ່າຊິໄດ້ຕາມເປົ້າໝາຍຫຼືບໍ່ໄດ້ນະ ກໍໄປຟັງເບິ່ງເນາະ. ລັດຖະບານລາວຈະປູກຕົ້ນໄມ້ໃຫ້ໄດ້ຕາມແຜນພັດທະນາເສດຖະກິດສັງຄົມແຫ່ງຊາດ ທີ່ວ່າໃນປີ 2020 ຈະປູກຕົ້ນໄມ້ ແລະ ຂະຫຍາຍເນື້ອທີ່ປ່າໄມ້ໃຫ້ໄດ້ 70 ສ່ວນຮ້ອຍຂອງເນື້ອທີ່ທົ່ວປະເທດ, ແຕ່ໃນພາກປະຕິບັດໂຕຈິງຈະເປັນໄປໄດ້ຍາກ ເພາະລັດຖະບານຂາດເຂີນງົບປະມານ. ກ່ຽວກັບເລື່ອງທີ່ວ່ານີ້ ຈຳປາທອງມີລາຍງານມາສະເໜີທ່ານ, ເຊີນຮັບຟັງໄດ້. ກອງປະຊຸມລັດຖະບານ ສປປ ລາວ ປະຈຳເດືອນພຶດສະພາ 2019 ໃນມື້ວັນທີ 22 ແລະ 23 ພຶດສະພາ ທີ່ຫາກໍຜ່ານມານີ້ ໄດ້ຮັບຮອງເອົາເຈັດບົດລາຍງານ ເພື່ອສະເໜີຕໍ່ກອງປະຊຸມເທື່ອທີ 7 ຂອງສະພາແຫ່ງຊາດຊຸດທີ 8 ຊຶ່ງຈະຖືກຈັດຂຶ້ນແຕ່ມື້ວັນທີ 5 ຫາ 25 ມິຖຸນານີ້. ບົດລາຍງານທີ່ວ່ານັ້ນ ອັນໜຶ່ງແມ່ນບົດລາຍງານກ່ຽວກັບການຟື້ນຟູ ແລະປູກໄມ້ເພື່ອບັນລຸຄາດໝາຍໃນເນື້ອທີ່ປ່າ 70 ສ່ວນຮ້ອຍ ປົກຫຸ້ມເນື້ອທີ່ທົ່ວປະເທດໃນປີ 2020 ໃນຂະນະທີ່ທ່ານ ສົມເຫວີຍ ທຳມະໂຄດ ຫົວໜ້າຫ້ອງການກະສິກຳ ແລະປ່າໄມ້ເມືອງຫາດຊາຍຟອງ ກ່າວວ່າ ໃນຜ່ານມາ ເນື້ອທີ່ປົກຫຸ້ມປ່າໄມ້ຢູ່ລາວ ແມ່ນຫຼຸດໜ້ອຍຖອຍລົງເຫຼືອພຽງ 40 ສ່ວນຮ້ອຍຂອງເນື້ອທີ່ທັງໝົດຂອງປະເທດ, ຕາມລາຍງານຂອງໜັງສືພິມທາງການລາວ ໃນມື້ວັນທີ 29 ພຶດສະພາ 2019 ນີ້. ແຕ່ຕາມຂ່າວຂອງໜັງສືພິມ The Guardian ຂອງອັງກິດລາຍງານວ່າ ປ່າໄມ້ໃນລາວຫຼຸດລົງຫຼາຍກວ່ານັ້ນ ຄືເມື່ອປີ 2013 ລາວຍັງມີປ່າໄມ້ປົກຫຸ້ມພຽງປະມານ 24 ສ່ວນຮ້ອຍຂອງເນື້ອທີ່ທັງໝົດຂອງປະເທດ, ໃນນັ້ນຍັງເຫຼືອເປັນປ່າຕຶບດົງໜາພຽງ 4 ສ່ວນຮ້ອຍເທົ່ານັ້ນ. ແຕ່ເຖິງຢ່າງໃດກໍຕາມ, ໃນມື້ວັນທີ 28 ພຶດສະພາທີ່ຫາກໍຜ່ານມານີ້ ກະຊວງກະສິກຳ ແລະປ່າໄມ້ກໍໄດ້ປະກາດວ່າ ໃນໂອກາດວັນປູກຕົ້ນໄມ້ແຫ່ງຊາດປີນີ້ ໄດ້ວາງຄາດໝາຍໄວ້ວ່າ ທົ່ວປະເທດຈະປູກໄມ້ທັງໝົດ 10,000 ເຮັກຕາ ແລະຈະຟື້ນຟູປ່າທຳມະຊາດໃຫ້ໄດ້ 500,000 ເຮັກຕາ ໂດຍກຽມເບ້ຍໄມ້ໄວ້ 22 ລ້ານປາຍເບ້ຍ. ແຕ່ເມື່ອເວົ້າເຖິງການປົກປັກຮັກສາຕົ້ນໄມ້ພາຍຫຼັງປູກແລ້ວ, ຫົວໜ້າກົມປ່າໄມ້ກະຊວງດັ່ງກ່າວກໍຍອມຮັບວ່າ ການປູກໄມ້ໃນໄລຍະຜ່ານມາຍັງບໍ່ມີປະສິດທິພາບເທົ່າທີ່ຄວນ ຍ້ອນງົບປະມານມີຈຳກັດ, ປູກແລ້ວບໍ່ໄດ້ບົວລະບັດຮັກສາ. ປ່າໄມ້ໃນລາວຫຼຸດລົງຫຼາຍ ຍ້ອນທາງການ ສປປ ລາວ ອະນຸມັດໃຫ້ນັກທຸລະກິດຕັດໄມ້ອອກໄປເປັນຈຳນວນຫຼວງຫຼາຍ ແລະມີທັງການຕັດໄມ້ເຖື່ອນໃນທົ່ວປະເທດ ທີ່ທາງການບໍ່ສາມາດສະກັດກັ້ນໄດ້. ພ້ອມກັນນັ້ນກໍໃຫ້ນັກທຸລະກິດຕ່າງປະເທດສຳປະທານຂຸດຄົ້ນບໍ່ແຮ່, ປູກຢາງພາລາ, ຕົ້ນວິກ ແລະປູກພືດຊະນິດອື່ນໆ ເປັນຕົ້ນແມ່ນອະນຸມັດໃຫ້ສ້າງເຂື່ອນໄຟຟ້າ ທັງເຂື່ອນໃຫຍ່ ແລະເຂື່ອນນ້ອຍ 60 ປາຍແຫ່ງໃນທົ່ວປະເທດ ທີ່ໄດ້ມີການຕັດໄມ້ທຳລາຍປ່າຢ່າງມະຫາສານ. ເພື່ອເຮັດໃຫ້ບັນລຸໄດ້ຕາມຄາດໝາຍທີ່ວ່າ ໃນປີ 2020 ຈະຟື້ນຟູ ແລະປູກຕົ້ນໄມ້ໃຫ້ໄດ້ໃນເນື້ອທີ່ປົກຫຸ້ມ 70 ສ່ວນຮ້ອຍຂອງເນື້ອທີ່ທັງໝົດຂອງປະເທດ ທີ່ມີ 236,800 ກິໂລແມັດມົນທົນ, ຊຶ່ງໃນນັ້ນເປັນເນື້ອທີ່ດິນ 230,800 ກິໂລແມັດມົນທົນນັ້ນ, ຜູ້ນຳພັກປະຊາຊົນປະຕິວັດລາວ ໃຫ້ລັດຖະບານຂອງຕົນສຸມໃສ່ປະຕິບັດຈຸດສຸມຕົ້ນຕໍຈຳນວນໜຶ່ງ, ຊຶ່ງໃນນັ້ນໃຫ້ສືບຕໍ່ສ້າງຈິດສຳນຶກຂອງທົ່ວປວງຊົນ ເພື່ອຊຸກຍູ້ຂະບວນການປູກຕົ້ນໄມ້ແຫ່ງຊາດ, ຊຶ່ງເມື່ອປີກາຍໄດ້ປູກເບ້ຍຕົ້ນໄມ້ປະມານ 14 ລ້ານຕົ້ນ, ແຕ່ທາງການບໍ່ບອກໃຫ້ຮູ້ວ່າໄດ້ປູກໃນເນື້ອທີ່ເທົ່າໃດ. ສຳລັບປີນີ້ ເວົ້າສະເພາະແຂວງຈຳປາສັກ ກໍມີແຜນທີ່ຈະປູກຕົ້ນໄມ້ໃຫ້ໄດ້ເກືອບ 1,000 ເຮັກຕາ. ທ່ານ ກັນຫາ ແກ້ວບົວລະພາ ຮອງຫົວໜ້າພະແນກກະສິກຳ ແລະປ່າໄມ້ແຂວງ ກ່າວກ່ອນໜ້າວັນປູກຕົ້ນໄມ້ແຫ່ງຊາດວ່າ ທາງພະແນກຂອງພວກທ່ານ ແລະຂະແໜງການອື່ນໆ ກຳລັງກະກຽມປູກຕົ້ນໄມ້ຢູ່ເມືອງຕ່າງໆ ໃນເນື້ອທີ່ 950 ເຮັກຕາ. ໃນນັ້ນຈະປູກຢູ່ນະຄອນປາກເຊ 30 ເຮັກຕາ, ຢູ່ເມືອງບາຈຽງຈະເລີນສຸກ 125 ເຮັກຕາ, ເມືອງປາກຊ່ອງ 200 ເຮັກຕາ, ເມືອງປະທຸມພອນ 125 ເຮັກຕາ, ເມືອງໂຂງ 100 ເຮັກຕາ ແລະຢູ່ເມືອງອື່ນໆອີກ. ຢູ່ນະຄອນຫຼວງວຽງຈັນ ຊຶ່ງມີເນື້ອທີ່ທັງໝົດ 392,000 ເຮັກຕາ ທີ່ກຳລັງຈັດຕັ້ງປະຕິບັດນະໂຍບາຍ 6 ສ ຢູ່ໃນຂະນະນີ້, ໃນວັນປູກຕົ້ນໄມ້ແຫ່ງຊາດປີນີ້ ກໍມີແຜນຈະປູກໃນເນື້ອທີ່ 300 ເຮັກຕາ ເພື່ອໃຫ້ເປັນປ່າປົກຫຸ້ມເນື້ອທີ່ 70% ໃນປີ 2020, ໃຫ້ມີເນື້ອທີ່ປົກຫຸ້ມສີຂຽວຂອງປ່າທຳມະຊາດ, ປ່າສະຫງວນ, ປ່າປ້ອງກັນ ແລະປ່າຊົມໃຊ້ຂອງບ້ານສີຂຽວ. ປັດຈຸບັນ ນະຄອນຫຼວງວຽງຈັນ ມີເນື້ອທີ່ປ່າໄມ້ປົກຫຸ້ມ 122,500 ປາຍເຮັກຕາ ເທົ່າກັບ 31.25% ຂອງເນື້ອທີ່ທັງໝົດ. ທ່ານ ຫຼ້າສາຍ ນວນທາສິງ ຫົວໜ້າພະແນກກະສິກຳ ແລະປ່າໄມ້ນະຄອນຫຼວງ ໃຫ້ສຳພາດກ່ຽວກັບການກະກຽມສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ໃນມື້ວັນທີ 9 ພຶດສະພາທີ່ຜ່ານມາ ຊຶ່ງມີເນື້ອໃນບາງຕອນວ່າ ໄດ້ມີແຜນກະກຽມ ແລະຜະລິດເບັ້ຍໄມ້, ມາຮອດປັດຈຸບັນຜະລິດເບັ້ຍໄມ້ໄດ້ 1,300,000 ປາຍເບັ້ຍ ແລະຈະປູກຕົ້ນໄມ້ໃນເນື້ອທີ່ທັງໝົດປະມານ 300 ເຮັກຕາ, ຢູ່ເມືອງສັງທອງ 120 ເຮັກຕາ, ເມືອງໄຊທານີ 100 ເຮັກຕາ, ເມືອງປາກງື່ມ 40 ເຮັກຕາ ແລະຢູ່ເມືອງອື່ນໆອີກ. ສຳລັບເມືອງພູວົງ ແຂວງອັດຕະປື ກໍເວົ້າວ່າ ປີ 2019 ນີ້ ຈະປູກຕົ້ນໄມ້ໃຫ້ໄດ້ໃນເນື້ອທີ່ 160 ເຮັກຕາ ເພື່ອຟື້ນຟູປ່າທຳມະຊາດໃຫ້ໄດ້ 500 ເຮັກຕາ. ເວົ້າເຖິງເນື້ອທີ່ປ່າໄມ້ຫຼຸດໜ້ອຍລົງ ແລະການປູກຕົ້ນໄມ້ທົດແທນບໍ່ບັນລຸໄດ້ຕາມແຜນນັ້ນ, ຂ່າວວ່າ ປັດຈຸບັນທາງການ ສປປ ລາວ ກຳລັງເລັ່ງແກ້ໄຂ ໂດຍການຟື້ນຟູ ແລະປູກປ່າເພີ່ມຂຶ້ນ ເພື່ອໃຫ້ບັນລຸໄດ້ເປົ້າໝາຍ ປ່າປົກຫຸ້ມເນື້ອທີ່ 70% ຂອງປະເທດໃນປີ 2020. ໃນຂະນະທີ່ເຈົ້າໜ້າທີ່ກົມປ່າໄມ້ ກະຊວງກະສິກຳ ແລະປ່າໄມ້ ກ່າວຕໍ່ວິທຍຸເອເຊຍເສລີ ໃນມື້ວັນທີ 24 ພຶດສະພາ ທີ່ຫາກໍຜ່ານມານີ້ວ່າ ການປູກປ່າໃຫ້ໄດ້ຕາມແຜນການທີ່ລັດຖະບານຄາດໝາຍເອົາໄວ້ນັ້ນ ອາດຈະບໍ່ບັນລຸໄດ້ ຍ້ອນວ່າບໍ່ມີງົບປະມານພຽງພໍ ເພາະການປູກປ່ານີ້ຕ້ອງໄດ້ໃຊ້ທຶນຮອນຫຼາຍ, ດັ່ງທີ່ທ່ານກ່າວວ່າ: ມັນມີບັນຫາເລື່ອງການປູກ ມັນຕ້ອງໃຊ້ທຶນຫຼາຍ ໄດ້ຮັກສາ ກວດກາລາດຕະເວນເນາະ. ດຽວນີ້ກຳລັງລວມເອົາສາມປະເພດປ່າເຂົ້ານຳກັນເບິດເດ້ ກະຊວງກະສິກຳ ມັນອາດຫຼາຍຂຶ້ນ. ປ່າຜະລິດເນາະ ຢູ່ກົມຊັບທີ່ວ່າກຳລັງຊິມາເຂົ້າກັນ ມີປ່າປ້ອງກັນ ແລະ ປ່າສະຫງວນ. ໃນລະຫວ່າງປີ 2016 ຫາປີ 2020 ທ່ານເວົ້າວ່າ ງົບປະມານໃຊ້ຈ່າຍໃນການປູກປ່າຢູ່ລາວ ມີປະມານ 30 ລ້ານໂດລາສະຫະລັດ. ໃນຈຳນວນເງິນທີ່ວ່ານີ້ ໄດ້ແບ່ງໄປໃຊ້ໃນວຽກງານຟື້ນຟູ, ຮັກສາ, ກວດກາ ແລະລາດຕະເວນປ່າໄມ້ນຳດ້ວຍ. ທ່ານເວົ້າວ່າ ເພື່ອເຮັດໃຫ້ປ່າໄມ້ປົກຫຸ້ມເນື້ອທີ່ຂອງປະເທດໄດ້ຕາມເປົ້າໝາຍທີ່ວ່ານັ້ນ ຕ້ອງມີທຶນຮອນຢູ່ປະມານ 50 ລ້ານໂດລາ ຈຶ່ງຈະສຳເລັດໄດ້. ປັດຈຸບັນ ຂ່າວວ່າ ຢູ່ລາວ ແຂວງທີ່ມີພື້ນທີ່ປ່າໄມ້ປົກຫຸ້ມເນື້ອທີ່ຫຼາຍກວ່າໝູ່ ແມ່ນແຂວງຜົ້ງສາລີ, ຮອງລົງມາກໍແມ່ນແຂວງຫຼວງພະບາງ, ໄຊສົມບູນ, ຫົວພັນ ແລະແຂວງອຸດົມໄຊ, ໃນຂະນະທີ່ຫຼາຍແຂວງພາກໃຕ້ ພື້ນທີ່ປ່າໄມ້ຫຼຸດລົງຫຼາຍ ໂດຍສະເພາະແຂວງສະຫວັນນະເຂດ, ຄຳມ່ວນ, ເຊກອງ ແລະອັດຕະປື. ເວົ້າເຖິງແຂວງເຊກອງ, ເຈົ້າໜ້າທີ່ພະແນກກະສິກຳ ແລະປ່າໄມ້ແຂວງດັ່ງກ່າວເວົ້າວ່າ ໃນປີນີ້ ທາງແຂວງຄາດໝາຍເອົາໄວ້ວ່າ ຈະປູກຕົ້ນໄມ້ໃຫ້ໄດ້ 2,700 ເຮັກຕາ, ແຕ່ງົບປະມານທີ່ລັດຖະບານຈັດສັນໃຫ້ພຽງ 30 ລ້ານກີບເທົ່ານັ້ນ ແລະທັງວ່າ ເມື່ອປີກາຍ ທາງແຂວງບໍ່ສາມາດປູກຕົ້ນໄມ້ໄດ້ຕາມເປົ້າໝາຍ, ດັ່ງທີ່ທ່ານກ່າວວ່າ: ອັນປູກໄມ້ນີ້ໄດ້ 853 ເຮັກຕາ ສະເພາະປູກ ຄາດຄະເນ 875. ສ່ວນຫຼາຍມັນກະບໍລິສັດເຂົາເຈົ້າມາລົງທຶນປູກໄມ້ບໍ່ແມ່ນຫຍັງ ເອົາຕົວເລກຕົວນັ້ນໃສ່ແດ່ແມ່ນຫຍັງ ແຕ່ສະເພາະລັດແທ້ໆມັນກະບໍ່ຫຼາຍ. ແຕ່ເຖິງຢ່າງໃດກໍຕາມ ໃນກອງປະຊຸມປະຈຳເດືອນພຶດສະພາ 2019 ຂອງລັດຖະບານ ສປປ ລາວ ຄືທີ່ວ່າມານັ້ນ ກໍໄດ້ເນັ້ນໜັກໃຫ້ທຸກພາກສ່ວນທີ່ກ່ຽວຂ້ອງ ໂດຍສະເພາະກະຊວງກະສິກຳ ແລະປ່າໄມ້ ເອົາໃຈໃສ່ຄຸ້ມຄອງ, ຟື້ນຟູ ແລະປູກປ່າທົດແທນປ່າໄມ້ທີ່ຖືກຕັດໄປ ເພື່ອໃຫ້ບັນລຸໄດ້ຕາມແຜນການ ຄືເຮັດໃຫ້ປ່າໄມ້ປົກຫຸ້ມ 70% ຂອງເນື້ອທີ່ທົ່ວປະເທດໃນປີ 2020 ຊຶ່ງ ສປປ ລາວ ກໍໄດ້ຮັບການຊ່ວຍເຫຼືອຈາກຕ່າງປະເທດ ແລະອົງການການເງິນສາກົນ ຊຶ່ງໃນທ້າຍເດືອນພຶດສະພາທີ່ຜ່ານມາ ທະນາຄານໂລກກໍໄດ້ອະນຸມັດສິນເຊື່ອໃຫ້ ສປປ ລາວ ມູນຄ່າ 40 ລ້ານໂດລາສະຫະລັດ ຫຼືປະມານ 335 ຕື້ກີບ ເພື່ອການພັດທະນາການເຕີບໂຕສີຂຽວແຫ່ງຊາດໄລຍະ 2 ຊຶ່ງໃນນັ້ນຈະໄດ້ໃຊ້ຈ່າຍເຂົ້າຮວມທັງການປັບປຸງການຄຸ້ມຄອງປ່າໄມ້ ແລະເຂດປ່າສະຫງວນ, ປ້ອງກັນບໍ່ໃຫ້ມີການຕັດໄມ້ທຳລາຍປ່າ ແລະອົງການໄຈກາຂອງຍີ່ປຸ່ນກໍໄດ້ຂະຫຍາຍການຊ່ວຍເຫຼືອ ເພື່ອຫຼຸດຜ່ອນບໍ່ໃຫ້ມີການຕັດໄມ້ທຳລາຍປ່າຢູ່ແຂວງຫຼວງພະບາງ ແລະແຂວງອຸດົມໄຊ ໄປເຖິງປີ 2020. ເພື່ອເຮັດໃຫ້ບັນລຸໄດ້ຕາມຄາດໝາຍທີ່ວ່າ ໃນປີ 2020 ຈະເຮັດໃຫ້ເນື້ອທີ່ປ່າໄມ້ປົກຫຸ້ມ 70% ຂອງເນື້ອທີ່ທັງໝົດຂອງປະເທດລາວນັ້ນ ຕ້ອງໄດ້ເຮັດໃຫ້ມີປ່າໄມ້ໃນເນື້ອທີ່ 16.5 ລ້ານເຮັກຕາ ຊຶ່ງໃນນັ້ນຮວມທັງປ່າສະຫງວນ 4.7 ລ້ານເຮັກຕາ, ປ່າປ້ອງກັນ 8.2 ລ້ານເຮັກຕາ ແລະປ່າຜະລິດ 3.1 ລ້ານເຮັກຕານຳດ້ວຍ. ສະບາຍດີ. ຈັ່ງໃດກໍດີເນາະ ຟັງແລ້ວກໍໜ້າຄຶດ. ເຊື່ອບໍ່ ບໍ່ເຊື່ອນີ້ ຂ້າພະເຈົ້າຍັງບໍ່ທັນເຊື່ອ ເພາະວ່າຕົວເລກທີ່ເພິ່ນເວົ້າກັນມານີ້ນະ ມັນຍັງເປັນຕົວເລກທີ່ຍັງບໍ່ທັນໄດ້ ບໍ່ມີໃຜຕວດສອບໄດ້ເນາະ. ແມ່ນຕົວເລກລາຍງານ ຄັນແມ່ນລາຍງານຈາກພາກລັດນີ້ ແມ່ນລາຍງານດອກໄມ້ ລາຍງານຂີ້ຕົວະເນາະ. ບໍ່ມີເພິ່ນກໍວ່າມີ ບໍ່ໄດ້ປູກເພິ່ນກໍວ່າປູກ. ໂຕນີ້ນີ້ລະທີ່ເຮົາເຊື່ອຖືບໍ່ໄດ້ ເພາະວ່າຕາມເຮົາໄດ້ຍິນຂ່າວນັ້ນເນາະ ຕົ້ນໄມ້ປ່າໄມ້ຢູ່ໃນເມືອງລາວເນາະ ມັນເຫຼືອໜ້ອຍທີ່ສຸດ 20 ກວ່າເປີເຊັນເທົ່ານັ້ນ. ຊິປູກໃຫ້ມັນໄດ້ 70 ເປີເຊັນເນາະ ປົກຫຸ້ມເປັນປ່າສີຂຽວນີ້ ໃນປີ 2020 ປີໜ້ານີ້ນະ ມັນຊິໄດ້ຈັ່ງໃດເນາະ? ຄັນເວົ້າແລ້ວກໍວ່າເງິນບໍ່ມີ ງົບປະມານບໍ່ພໍເນາະ ບຸກຄະລາກອນບໍ່ມີ. ປູກແລ້ວ ແລ້ວມັນເກີດບໍ່? ມັນໃຫຍ່ບໍ່? ມີໃຜບຳລຸງຮັກສາແທ້ບໍ່? ອັນນີ້ບໍ່ມີໃຜຮູ້. ປູກທຸກປີ ຮອດເດືອນຈູນມາແລ້ວກໍປູກ ປູກ ປູກ ວ່າຊັ້ນ ຊິໃຫ້ໄດ້ເທົ່ານັ້ນເທົ່ານີ້. ແຕ່ວ່າ ແມ່ນບໍ່? ປູກແລ້ວ ແລ້ວມັນຕາຍຈັກຕົ້ນ? ບໍ່ມີໃຜຮູ້ ພໍ່ແມ່ພີ່ນ້ອງ ບໍ່ມີໃຜໄປສຳຫຼວດໄດ້. ທາງການເພິ່ນກໍ ແມ່ນບໍ່? ຊອຍຫອມໃສ່ປາກຕົວເອງ ຄືເຮົາເວົ້ານັ້ນລະ ມັນເຊື່ອຖືບໍ່ໄດ້ ເພາະມັນບໍ່ມີພາກເອກະຊົນ ພາກປະຊາຊົນຈະໄປຕິດຕາມເບິ່ງ ແມ່ນບໍ່? ຢ່າງໃກ້ຊິດ ແມ່ນບໍ່? ວ່າການທີ່ວ່າເພິ່ນອອກມາ ແມ່ນບໍ່? ບອກວ່າຊິປູກເທົ່ານັ້ນເທົ່ານີ້ນີ້ນະ ປູກຢູ່ໃສ ເຂດໃດ ມີແທ້ບໍ່ ຫຼືວ່າບໍ່ມີ? ບໍ່ມີໃຜຮູ້ຈັກເນາະ. ນີ້ກໍເປັນບັນຫາ ເພາະວ່າຢູ່ໃນລະບອບປົກຄອງແບບປິດຄວາມຂ່າວຈັ່ງຊີ້ນີ້ນະ ມັນເຊື່ອຖືບໍ່ໄດ້ເນາະ. ມັນກໍເລີຍເປັນທີ່ສ້າງຄວາມສົງໄສໃຫ້ກັບພໍ່ແມ່ພີ່ນ້ອງປະຊາຊົນນັ້ນລະ. ເງິນທີ່ເຂົາເຈົ້າຊ່ອຍມາ ມັນເອົາໄດ້ໄປປະຕິບັດແທ້ບໍ່? ໄປປູກຕົ້ນໄມ້ແທ້ບໍ່? ຫຼືວ່າເຮັດແນວໃດ? ບໍ່ມີໃຜຮູ້ອີກນະ ເພາະເພິ່ນປິດລັບກັນໝົດເນາະ. ໄປຮອດບໍ່? ບໍ່ຮອດເນາະ. ໄດ້ປູກບໍ່? ບໍ່ໄດ້ປູກບໍ່? ກະເງິນການຊ່ວຍເຫຼືອໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນເນາະ ໃນການສ້າງສາພັດທະນາ ໃນການປູກຝັງຫັ້ນນະ ກໍບໍ່ໄດ້ຮອດ ບໍ່ໄດ້ເຖິງເນາະ. ນີ້ແຫຼະບັນຫາຂອງລະບອບອຸບາດທີ່ຂ້າພະເຈົ້າເວົ້າ. ມັນປະຊາຊົນເຊື່ອຖືບໍ່ໄດ້ ເປັນບັນຫາໜັກ. ຕິດຕາມເບິ່ງກັນໄປ ພໍ່ແມ່ພີ່ນ້ອງເນາະ. ກໍອາໄສພໍ່ແມ່ພີ່ນ້ອງປະຊາຊົນນັ້ນລະ ເປັນຫູເປັນຕາ ທີ່ຊິສົ່ງຂ່າວ ສົ່ງຂ່າວອອກມາໃຫ້ແຕ່ເຮົາຮູ້ຈັກ ກໍຄືເພິ່ນສົ່ງອອກມາຈາກບ້ານ ອັນນະ ແມ່ນຫຍັງເກາະ ບ້ານນາແຊງນີ້ແຫຼະເນາະ ເມືອງເຟືອງນີ້ແຫຼະເນາະ. ກະຖ້າວ່າບໍ່ສົ່ງອອກມາ ເຮົາກໍບໍ່ຮູ້ເນາະ. ເພິ່ນກໍບອກວ່າໃຫ້ເຈົ້າໜ້າທີ່ທີ່ກ່ຽວຂ້ອງໄປເບິ່ງແດ່ ຖະໜົນຫົນທາງເປ່ເພໝົດແລ້ວ ລົດທີ່ແລ່ນຢູ່ໃນຫັ້ນແລ້ວ ມັນເຮັດໃຫ້ຫົນທາງນະເພໝົດແລ້ວ ເພາະວ່ານ້ຳໜັກເກີນເນາະ. ກະເລື່ອງຈັ່ງຊີ້ນີ້ກໍແປວ່າບໍ່ມີແຕ່ບ່ອນນີ້ດອກ ທົ່ວປະເທດ. ເຮົາບໍ່ມີການບັງຄັບໃຊ້ກົດໝອກກົດໝາຍຫຍັງ ມັນເຮັດບໍ່ໄດ້ວ່າຊັ້ນເນາະ. ໄປຟັງອີກຂ່າວໜຶ່ງ. ປະຊາຊົນເມືອງນາຊາຍທອງ ນະຄອນຫຼວງວຽງຈັນ ບໍ່ຍອມຮັບເອົາຄ່າຊົດເຊີຍໂຄງການກໍ່ສ້າງທາງດ່ວນໄລຍະທີ 1 ແຕ່ນະຄອນຫຼວງວຽງຈັນຫາເມືອງວັງວຽງ ແຂວງວຽງຈັນ ທີ່ລັດຖະບານໄດ້ສະເໜີຄ່າຊົດເຊີຍໃຫ້ 50 ພັນກີບຕໍ່ແມັດກາເຣ. ດັ່ງຄຳເວົ້າຂອງປະຊາຊົນທີ່ໄດ້ຮັບຜົນກະທົບເຂດເມືອງນາຊາຍທອງ ກ່າວເມື່ອວັນທີ 30 ພຶດສະພາທີ່ຜ່ານມາວ່າ. ຫາງສຽງປະຊາຊົນນຳບ້ານ ຫຼືວ່າຖາມນາຍບ້ານ ຖາມໃຜກໍໄດ້ຢູ່ໃນເຂດນັ້ນ ຖ້າວ່າລັດຖະບານມາຂໍຊື້ດິນນຳປະຊາຊົນໃນລາຄາແມັດກາເຣລະ 50 ພັນ ຈະມີໃຜຂາຍບໍ່? ຈະໄດ້ຮັບສຽງເປັນສຽງດຽວກັນເລີຍວ່າບໍ່ມີທາງ. ມັນຊິຄຸ້ມຄ່າບໍ່? ເພາະວ່າບໍ່ມີໃຜຊິຂາຍເນາະ. ຕໍ່ບັນຫາດັ່ງກ່າວ, ການໄກ່ເກ່ຍມາຮອດປັດຈຸບັນຍັງບໍ່ທັນມີຄວາມຄືບໜ້າ, ເຊິ່ງປະຊາຊົນໃນເຂດດັ່ງກ່າວຕ່າງກໍຮຽກຮ້ອງເອົາຄ່າຊົດເຊີຍຕໍ່ໂຄງການນີ້ລາຄາສູງກວ່ານີ້. ເຖິງແມ່ນວ່າກ່ອນໜ້ານີ້ຄະນະກຳມະການໄກ່ເກ່ຍຂອງພາກລັດໄດ້ສະເໜີເອກະສານຢັ້ງຢືນຂໍ້ຕົກລົງ ເພື່ອເປັນບ່ອນອີງໃນການສະເໜີລາຄາຊົດເຊີຍ 50 ພັນກີບຕໍ່ແມັດກາເຣກໍຕາມ. ໄລຍະຜ່ານມາ, ໂຄງການໄດ້ຈ່າຍຄ່າຊົດເຊີຍໃຫ້ປະຊາຊົນທີ່ໄດ້ຮັບຜົນກະທົບພາຍໃນເມືອງໂພນໂຮງ ແຂວງວຽງຈັນໄປແລ້ວ ຈຳນວນ 80 ຄອບຄົວ, ໃນນັ້ນມີ 13 ບ້ານ, ຮວມມູນຄ່າ 11 ຕື້ກີບ, ແຕ່ການຈ່າຍຄ່າຊົດເຊີຍໃຫ້ຜູ້ທີ່ໄດ້ຮັບຜົນກະທົບເຂດເມືອງໄຊເສດຖາ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຍັງຢູ່ໃນຂັ້ນຕອນການໄກ່ເກ່ຍ. ຍານາງ ສຸກສະຫວັນ ໄຊຍະສິນ ປະທານບໍລິສັດທີ່ປຶກສາດ້ານສິ່ງແວດລ້ອມລາວຈຳກັດ ໄດ້ລາຍງານເມື່ອປີຜ່ານມາວ່າ ໂຄງການກໍ່ສ້າງທາງດ່ວນໄລຍະທີ 1 ແຕ່ນະຄອນຫຼວງວຽງຈັນຫາເມືອງວັງວຽງ ແຂວງວຽງຈັນ ໄດ້ເລີ່ມລົງມືກໍ່ສ້າງມາຕັ້ງແຕ່ກາງເດືອນພຶສຈິກາປີກາຍ, ມີຄວາມຍາວ 109 ກິໂລແມັດປາຍ, ໃນນັ້ນຜ່ານເມືອງນາຊາຍທອງ, ເມືອງໂພນໂຮງ, ເມືອງຫີນເຫີບ ແລະ ເມືອງວັງວຽງ, ເຊິ່ງໄດ້ສົ່ງຜົນກະທົບຕໍ່ເນື້ອທີ່ຂອງປະຊາຊົນຫຼາຍຮ້ອຍຄອບຄົວ. ສ່ວນໄລຍະທີ່ຍັງເຫຼືອອີກສາມຈຸດຄື ວັງວຽງຫາແຂວງຫຼວງພະບາງ, ແຂວງອຸດົມໄຊ ແລະ ດ່ານສາກົນບໍ່ເຕັນ ແຂວງຫຼວງນ້ຳທາ ເຊື່ອມຕໍ່ຫາບໍ່ຫານຂອງຈີນນັ້ນ ແມ່ນຜູ້ພັດທະນາໂຄງການໄດ້ລົງນາມສັນຍາເມື່ອວັນທີ 28 ພຶດສະພາທີ່ຜ່ານມາ ເພື່ອສຶກສາສຳຫຼວດຄວາມເປັນໄປໄດ້ ຕາມກອບເວລາທີ່ໄດ້ຕົກລົງບົນພື້ນຖານກົດໝາຍການລົງທຶນຂອງລາວ. ຕາມການລາຍງານຂອງສື່ທ້ອງຖິ່ນ, ໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນຫາບໍ່ເຕັນ ແຂວງຫຼວງນ້ຳທາ ຄາດວ່າຈະສ້າງສຳເລັດໃນທ້າຍປີ 2020, ຮວມມູນຄ່າການລົງທຶນ 1 ຕື້ໂດລາສະຫະລັດ, ລົງທຶນໂດຍບໍລິສັດກໍ່ສ້າງແຂວງຢູນານຈຳກັດ ສປ ຈີນ. ຕາມເບິ່ງກັນໄປຕື່ມເນາະ ວ່າຈະເປັນຈັ່ງໃດ ຜູ້ຮັບເຄາະກັບປະຊາຊົນນັ້ນແຫຼະເນາະ ເອົາດິນເອົາດອນຂອງເຂົາເຈົ້າໄປ ແລ້ວກໍຄ່າຊົດເຊີຍກໍບໍ່ພຽງພໍເນາະ ບໍ່ຕອບສະໜອງຄວາມຕ້ອງການຂອງພໍ່ແມ່ພີ່ນ້ອງປະຊາຊົນເນາະ. ຄັນຊິເວົ້າກໍເປັນການກົດຂີ່ຂົ່ມເຫງ ເປັນການຂູດຮີດ ຫຼືວ່າເອົາລັດເອົາປຽບເນາະ ປະຊາຊົນຜູ້ທີ່ບໍ່ມີທາງເລືອກນະເນາະ ແຕ່ວ່າກໍເຮັດຫຍັງບໍ່ໄດ້ໃຫ້ໝວດເພິ່ນ. ນັ້ນລະບັນຫາຂອງລະບອບຜະເດັດການພັກດຽວທີ່ເກີດຂຶ້ນຢູ່ໃນ ສປປ ລາວ ມັນເລື່ອງທີ່ສົ່ງຜົນກະທົບໃຫ້ຊີວິດການເປັນຢູ່ຂອງພໍ່ແມ່ພີ່ນ້ອງປະຊາຊົນທັງນັ້ນແຫຼະເນາະ. ອີກຂ່າວໜຶ່ງກໍກ່ຽວກັບວ່າຢູ່ແຂວງອັດຕະປືເນາະ ແຂວງທີ່ມີບັນຫາ ພໍ່ແມ່ພີ່ນ້ອງປະຊາຊົນໄດ້ຮັບຜົນກະທົບນັ້ນແຫຼະເນາະ ກ່ຽວກັບເລື່ອງເພິ່ນວ່າບຸກລຸກປ່າສະຫງວນ ຫຼືວ່າເຂດເພິ່ນໃຫ້ສຳປະທານກັບພໍ່ແມ່ພີ່ນ້ອງປະຊາຊົນຜູ້ທີ່ໄດ້ຮັບເຄາະເນາະ ໄປຟັງເບິ່ງ. ທາງການແຂວງອັດຕະປືຢືນຢັນບໍ່ໄດ້ບຸກເບີກເນື້ອທີ່ກະສິກຳ 2,400 ເຮັກຕາ ຢູ່ບ້ານຄັນໝາກນາວ ເມືອງສະໜາມໄຊ ກາຍເຂົ້າໄປໃນເຂດປ່າສະຫງວນແຫ່ງຊາດດົງຫົວສາວ, ແຕ່ພື້ນທີ່ດິນຕອນທີ່ບຸກເບີກໄປນັ້ນ ແມ່ນເຂດເຊື່ອມຕໍ່ກັນລະຫວ່າງປ່າໂຄກກັບປ່າສະຫງວນ. ດັ່ງເຈົ້າໜ້າທີ່ແຂວງອັດຕະປືເວົ້າຕໍ່ສຳນັກຂ່າວ RFA ເມື່ອວັນທີ 5 ມິຖຸນາວ່າ. ຊິແມ່ນຕິ ເພິ່ນກໍປະມູນຂາຍນະຄືກັນ ເປັນໄມ້ ມີແຕ່ໄມ້ເນື້ອອ່ອນນະ ບໍ່ມີໄມ້ອັນນັ້ນດອກ ມີແຕ່ໄມ້ບາກ ມີແຕ່ຢູ່ເຂດເຊື່ອມຕໍ່ນີ້ນະ ບໍ່ເຂົ້າປ່າສະຫງວນດອກ ຢູ່ໃກ້ໆເມືອງເຮົານີ້ເດ້ ແຖວອັນນ່າ ບ້ານຄັນໝາກນາວນີ້ເດ້. ທ່ານໄດ້ເວົ້າຕື່ມວ່າ ການບຸກເບີກພື້ນທີ່ໃນຄັ້ງນີ້ໄດ້ຕັດໄມ້ ແລະ ຂຶ້ນບັນຊີແລ້ວທັງໝົດ 7,800 ປາຍແມັດກ້ອນ. ໄມ້ໄດ້ຕັດມາທັງໝົດ ທາງແຂວງຈະເປີດປະມູນຂາຍ ເພື່ອນຳເງິນມາໃຊ້ຈ່າຍໃນວຽກງານຟື້ນຟູສະພາບພື້ນທີ່ເມືອງສະໜາມໄຊຕໍ່ໄປ, ແຕ່ຍັງບໍ່ຮູ້ເທື່ອວ່າຈະມີການເປີດປະມູນໄມ້ມື້ໃດແທ້, ຂຶ້ນກັບການນຳຂອງແຂວງ. ການບຸກເບີກທີ່ດິນໃນເນື້ອທີ່ 2,400 ເຮັກຕາ, ທາງການແຂວງອັດຕະປືເວົ້າວ່າ ເພື່ອທີ່ຈະມອບໃຫ້ປະຊາຊົນຜູ້ປະສົບໄພເຂື່ອນເຊປຽນ-ເຊນ້ຳນ້ອຍແຕກ ຫົກບ້ານທີ່ຖືກຜົນກະທົບໜັກ ໄດ້ປູກຝັງໃນລະດູຝົນນີ້ ຈະໃຫ້ປູກເຂົ້າ ແລະ ປູກມັນຕົ້ນ. ຈຳນວນໜຶ່ງກໍເພິ່ນກໍປູກເຂົ້າເປັນເຂດເນາະ, ເຂດທ່າແສງຈັນນີ້ກໍປູກເຂົ້າ ແລ້ວກໍເຂດສູງແລ້ວເພິ່ນປູກມັນຕົ້ນ ຄືເຂດຕາໝໍຢອດ ເຂດບ້ານຫີນລາດ ບ່ອນໃດມັນເຮັດນາບໍ່ໄດ້ ເພິ່ນກໍເຮັດປູກມັນຕົ້ນ. ກ່ຽວກັບເລື່ອງດັ່ງກ່າວ, ປະຊາຊົນໃນພື້ນທີ່ເປີດເຜີຍວ່າ ການບຸກເບີກເນື້ອທີ່ກະສິກຳ 2,400 ເຮັກຕາ ຢູ່ເມືອງສະໜາມໄຊ ເຊິ່ງແຂວງເປັນຜູ້ຮັບຜິດຊອບ ໄດ້ມີການບຸກເບີກພື້ນທີ່ປ່າໄມ້ ກາຍເຂົ້າໄປໃນເຂດປ່າສະຫງວນແຫ່ງຊາດດົງຫົວສາວຫຼາຍກິໂລແມັດ ແລະ ບໍ່ໄດ້ຕັດໄມ້ເນື້ອອ່ອນເທົ່ານັ້ນ, ຍັງຕັດເອົາໄມ້ເນື້ອແຂງຄຸນນະພາບດີ ມີລາຄາແພງອອກໄປນຳ ໂດຍທີ່ບໍ່ມີການກວດກາຂອບເຂດການບຸກເບີກແຕ່ຢ່າງໃດ. ເກັບຄ່າເຊັນໃບຄຳຮ້ອງຂໍເຮັດພາສປອດໃໝ່ແພງເກີນໄປ ຄືເກັບເຖິງ 50,000 ກີບຕໍ່ຄົນ, ສ່ວນບ້ານອື່ນໆກໍເກັບພຽງແຕ່ 20,000 ກີບ. ຊາວບ້ານຄົນນັ້ນກ່າວກັບວິທະຍຸເອເຊຍເສລີ ໃນວັນທີ 3 ມິຖຸນາ ປີ 2019 ນີ້ວ່າ. ວ່າ 50 ພັນ ເອົາ 50 ພັນຄືແພງແທ້ ມີບາງບ້ານ 20 ພັນ 10 ພັນ ແລ້ວບັດນີ້ຂ້ອຍເຮັດວຽກໃຫ້ບໍລິສັດເນາະ ຂ້ອຍຕ້ອງມີບິນມີເອກະສານ ເຂົາ